ພີ່ນ້ອງເອີຍ, ຈັ່ງແມ່ນປີນີ້ຝົນດີແທ້ດີວ່າ, ດີຈົນຖ້ວມຄືເຫັນ. ຝົນບໍ່ຂາດວັກຂາດທິດ. ເຮັດແນວໃດຊິບໍ່ໄດ້ປາໃຫ້ເມັດເຂົ້າແຕກຄືດຳໄມ້ອີກບໍ່? ບາດຊິເກັບກ່ຽວພັດເປັນແບບນີ້. ເຮັດໃດເຂົ້າຊິພໍກິນ? ເມື່ອຍໃຈພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ ຝົນຕົກແລ້ວ ຄັກແລ້ວ ເຕັມນາເບິດນະ. ເຫັນບໍ່? ຂ້ອຍເວົ້າແລ້ວ ເຖົ້າຕັ້ນ ເຖົ້າເຕີ ຝົນມັນຊິຕົກ ໃຫ້ກ່ຽວກຳ. ເຫັນແລ້ວບໍ່? ບາດນີ້ມັນໂຍນລົງມາເຕັມກາງນາ. ເນົ່າເບິດເຂົ້ານີ້ ນີ້ ມັດຮອດບໍ່ແລ້ວຊ້ຳນີ້ ຝົນຕົກບັກແຮງໜຶ່ງນີ້ ປຽກເບິດ ເຂົ້າເນົ່າຮອດບໍ່ແຮງນີ້ ໄດ້ກິນເຂົ້າແຊບລະບາດນີ້ ຜົນງານຂອງເຈົ້ານີ້ ເຫັນລະບໍ່? ນີ້ ມັນກ່ຽວກຳມັນກະບໍ່ເນົ່າ ບໍ່ເປັນແບບນີ້ແລ້ວ. ຂ້ອຍເວົ້າໃຫ້ກ່ຽວກຳ ກ່ຽວກຳ ໂຕກ່ຽວກຳນີ້ບໍ່ເປັນຫຍັງນີ້ ຍັງຊິແຫ້ງ ແຫ້ງໄວຢູ່ ບໍ່ເນົ່າ. ອັນນີ້ເນົ່າແລ້ວນີ້ ເພື່ອມັນແຫ້ງ ຕົກມາອີກມື້ນີ້ ເນົ່າເບິດນີ້ ມັດຮອດບໍ່ໄດ້ນີ້ ມັດຮອດບໍ່ໄດ້ຊ້ຳ. ຄັກແລ້ວບາດນີ້.